ສະບາຍດີເນາະ, ມື້ນີ້ກະຈະມາເຂົ້າພາກການຮຽນນຳໃຊ້ Microsoft Office Word ອີກຄັ້ງເນາະ. ມາໃນບົດນີ້ເຮົາຈະມາຮຽນກ່ຽວກັບການຕັ້ງໜ້າ ເຈ້ຍກ່ອນການພິມເນາະ ແລ້ວກະການເລືອກໄລຍະຫ່າງຂອງແຖວ ຫຼື ຮູບແບບຂອງຂໍ້ຄວາມເນາະ ຫຼືວ່າເລືອກແບບສີຂອງຕົວອັກສອນ ຫຼືວ່າສີ ເປັນສີພື້ນຂອງຕົວອັກສອນເນາະ. ເຮົາມາເຂົ້າມາເລີ່ມກັນເລີຍເນາະ. ທຳອິດໃຫ້ເຮົາ ກ່ອນເຮົາຈະພິມ ຫຼືວ່າຈະຂຽນເອກະສານຕ່າງໆ ໃຫ້ເຮົາຕ້ອງໄປເລືອກຂະໜາດໜ້າເຈ້ຍກ່ອນເນາະ ວ່າເຮົາຈະໃຊ້ເຈ້ຍຫຍັງ ພິມໃຊ້ເຈ້ຍຫຍັງເນາະ. ແຕ່ສ່ວນໃຫຍ່ເຮົາຈະພິມເອກະສານທົ່ວໄປ ເຮົາຈະໃຊ້ເຈ້ຍ A4 ເນາະ. ໃຫ້ເຮົາມາເລືອກຢູ່ໂຕນີ້ເນາະ Page Layout ເຂົ້າມາໂຕນີ້ແລ້ວ ເຮົາມາເຫັນ Font Size ເນາະ ຫຼືວ່າເປັນຂະໜາດເນາະ Size ພາສາອັງກິດເອີ້ນວ່າ Size ເນາະ. ເຮົາຄລິກເຂົ້າໄປ ແລ້ວມັນຈະມີຫຼາຍໆແບບໃຫ້ເຮົາເລືອກເນາະ ວ່າເຮົາຈະໃຊ້ໜ້າໃດ. ແຕ່ສ່ວນຫຼາຍເຮົາຈະໃຊ້ A4 ເຮົາກໍຄລິກໃສ່ A4 ແລ້ວເຮົາຈະມາເປັນຮູບຂອງເຈ້ຍ A4 ແລ້ວກະມັນຈະມີຢູ່ນີ້ແມ່ນ ອັນນີ້ມັນລວງເນາະ ການປິ່ນລວງ ເປັນລວງຕັ້ງ ຫຼືວ່າໃສ່ລວງນອນ ເຈ້ຍເຮົາກໍຈະເປັນລວງນອນເນາະ ຈະເປັນລວງຕັ້ງ ເຈ້ຍລວງຕັ້ງ ຫຼືວ່າລວງນອນ ແບບນີ້ເນາະ. ເຮົາຈະພິມເປັນໂຕນີ້ເນາະ ເປັນລວງຕັ້ງ ເອກະສານທົ່ວໄປ. ໂຕນີ້ເຮົາຈະປັບ ນີ້ຈະປັບຕາມຖະໜັດເນາະ ອັນນີ້ຈະ ເຂົາຈະວ່າປັບເປັນ 100 ເນາະ. ແລ້ວເຮົາຈະພິມ ເຮົາເຂົ້າມາເປັນ ກັບມາປ່ຽນພາສາແບບນີ້ເນາະ ທີ່ຂ້າພະເຈົ້າສອນໄປໃນບົດທີ່ແລ້ວເນາະ. ເລືອກພາສາ ເປັນພາສາລາວ ກະຕົວ 12 ມາປ່ຽນບ່ອນນີ້ເປັນພາສາລາວເນາະ. ມາພິມເບິ່ງເນາະ. ກ່ຽວກັບສີຕົວອັກສອນເນາະ. ອັກສອນ ແລະ ສີພື້ນ. ຄັນເຮົາ ວິທີການປ່ຽນຕົວ ປ່ຽນສີຂອງຕົວອັກສອນ ແລະ ສີພື້ນນີ້ເນາະ ຈະມີວິທີການປ່ຽນສີຕົວອັກສອນ ແລະ ສີພື້ນ ໃຫ້ເຮົາເຂົ້າມາຕົວນີ້ເນາະ. ຕົວນີ້ແມ່ນເຮົາຕ້ອງຄຸມກ່ອນເນາະ ໃຫ້ມັນເປັນສີກ່ອນເນາະ ໃຫ້ເປັນແບບນີ້ກ່ອນເນາະ. ເຮົາຕ້ອງຄຸມໃຫ້ມັນເປັນສີແບບນີ້ກ່ອນ ເຮົາຈະປ່ຽນບ່ອນນີ້ເນາະ. ສົມມຸດເຮົາຈະປ່ຽນເປັນສີຕົວອັກສອນ ໃຫ້ເຮົາເຂົ້າບ່ອນນີ້ເນາະ ຈະມີໃຫ້ເລືອກວ່າເຮົາຈະເອົາສີຫຍັງ. ຈະມີສີແດງ ສົມມຸດສີ ຕົວນີ້ມັນ ສົມມຸດສີພື້ນ ເຮົາຄຸມກ່ອນເນາະ ສີພື້ນ ເຮົາຈະເອົາສີ ເຮົາຍັງເຂົ້າມາຕົວນີ້ເນາະ ຈະເປັນຮູບແບບນີ້ເນາະ ຄລິກເຂົ້າໄປ ຈະໄດ້ສີຫຍັງ. ສົມມຸດເຮົາຢາກໄດ້ຫຼາຍກວ່າສີນີ້ ໃຫ້ເຮົາ ຫຼືວ່າບໍ່ມີສີ ເຮົາຄລິກໃສ່ນີ້ເນາະ ຈະເປັນພື້ນສີຂາວ ຫຼືວ່າຢາກໄດ້ສີອື່ນກໍຄລິກ ຕ້ອງມາຄຸມ ສີເຫຼືອງ ຈະເປັນສີເຫຼືອງ ສີພື້ນ ຕົວນີ້ກໍດຽວກັນວ່າຢາກເປັນສີ ເປັນສີ ຄລິກໃສ່ ເປັນສີແບບນີ້ເນາະ ວິທີການປ່ຽນສີຕົວອັກສອນ. ບົດນີ້ກໍຈົບໄປສ່ຳນີ້ເນາະ ຢ່າລືມຝາກຕິດຕາມຊ່ອງເນາະ ໄທບ້ານນອກເນາະ ຢ່າລືມກົດໄລ ກົດແຊ ຫຼືວ່າກົດ Subscribe ໃຫ້ ໃຫ້ແດ່ເດີເນາະ ແລ້ວກໍວ່າກົດກະດິ່ງເພື່ອແຈ້ງເຕືອນຄລິບໃໝ່ໆເຂົ້າມາເນາະ.